ສະບາຍດີເນາະ, ມື້ນີ້ຈະມາຣີວິວປືນລົມໃຫ້ເບິ່ງເນາະ. ແລ້ວກະມາຣີວິວໃນມື້ນີ້ຈະມີຢູ່ສາມລຸ້ນເນາະ, ສາມລຸ້ນ ສີ່ລຸ້ນນີ້ແຫຼະ ຄືລຸ້ນ MC ແລ້ວກໍລຸ້ນ K2 ແລະ ລຸ້ນ Tactical ເນາະ ແລ້ວກໍ Top A ເນາະ, Top A ມີບລັອກໜຶ່ງ. ຈະມາຣີວິວແຕ່ລະບລັອກໃຫ້ເບິ່ງເນາະ ວ່າມັນເປັນຈັ່ງໃດ. ລົງຣີວິວນີ້ເນາະ, ໂຕນີ້ມັນປືນລົມໂຕ Tactical ເນາະ, ໂຕນີ້ Tactical ລຸ້ນນີ້ມັນລຸ້ນໃໝ່ລ່າສຸດປີ 2026 ນີ້ເນາະ. ລຸ້ນນີ້ ກ້ອງນີ້ເປັນກ້ອງວັນເດຍເນາະ, ວັນເດຍ ກ້ອງນີ້ ຂະໜາດຢູ່ທີ່ 4-16 ຄູນໃຫ້ 44 ເນາະ. ກ້ອງນີ້ແຈ້ງດີນະ ພວກນີ້, ແຕ່ວ່າທາງໃນຈະເປັນໄມ້ບົວເນາະ, ຈະບໍ່ແມ່ນໄມ້ຈັນເນາະ. ເປັນ Tactical ລຸ້ນ 2026 ເນາະ, ໃຊ້ເປັນ ຖັງນີ້ເປັນຖັງຄາບອນເນາະ, ຖັງຄາບອນ. ເລົາເປັນເລົາ SN8 ເນາະ, ຍາວ 50 ເຊັນນະ, ເລົາໂຕນີ້ຍາວ 50 ເຊັນ. ໂຕນີ້ແມ່ນເຮົາປະກອບມາຣີວິວຊື່ ເຮົາເລີຍບໍ່ໄດ້ໃສ່ເນາະ, ບໍ່ໄດ້ໃສ່ຝາໂຕອັດນີ້. ທີ່ຈິງໂຕນີ້ມີເນາະ, ແຕ່ບໍ່ທັນໃສ່ເທື່ອ. ພັບທ້າຍໂຕນີ້ສາມາດດຶງຂຶ້ນດຶງລົງໄດ້ເນາະ, ດຶງຂຶ້ນດຶງລົງໄດ້ ພັບທ້າຍໂຕນີ້ ລົງໄດ້. ເບິ່ງໄປແລ້ວ ງາມດີເນາະ, ເບົາເນາະ ໂຕນີ້ນະ. ນີ້ ງາມ ລຸ້ນອອກໃໝ່ລ່າສຸດ. ສົນໃຈນະ ທຳໄດ້ເນາະ ໂຕນີ້. ສ່ວນໂຕນີ້ລະ ໂຕນີ້ແມ່ນລຸ້ນ Top A ເນາະ, ໂຕນີ້ແມ່ນ Top A ປີ 2026 ເນາະ, ແມ່ນກໍຄືວ່າ Top A ເນາະ ອອກນິວປີ 2026 ເນາະ, ອອກນິວ 2026 ນີ້ແຫຼະ. ແວ່ນໂຕນີ້ເຮົາໃສ່ເປັນໂຕ 24 ແວ່ນນະ, ໂຕນີ້ນະ. ຖັງເປັນຖັງຄາບອນ, ເລົາເປັນເລົາ EN8 ເນາະ, ຍາວ 50 ເຊັນຄືກັນ. ກ້ອງໂຕນີ້ເປັນກ້ອງ BSA ນະ, ນີ້ເປັນກ້ອງ BSA ເລົາ 50 ເຊັນ. ພັບທ້າຍໂຕນີ້ສາມາດພັບໄດ້ເນາະ, ສາມາດພັບໄດ້ນີ້, ສາມາດພັບໄດ້ ແຕ່ວ່າດຶງຂຶ້ນດຶງລົງບໍ່ໄດ້ເນາະ. ມີແຕ່ວ່າເຮົາຍັບກ້ອງມາແລ້ວກໍຍັບກ້ອງຂຶ້ນເນາະ, ຂຶ້ນກັບສາຍຕາເຮົາເນາະ. ໂຕນີ້ດຶງຂຶ້ນບໍ່ໄດ້ ແຕ່ວ່າເຮົາຍັບໂຕກ້ອງນີ້ຂຶ້ນເທິງ ຫຼືວ່າລົງລຸ້ນນີ້ກໍໄດ້ເນາະ, ມັນເຂົ້າກັບສາຍຕາເຮົາ. ນີ້ເປັນລຸ້ນໃໝ່ລ່າສຸດເລີຍນະ. ໂຕນີ້ນ້ຳໜັກກໍເບົານະ ປະມານ 3 ໂລນີ້ 3 ໂລ 5 ນີ້. ພັບທ້າຍໂຕນີ້ກໍສາມາດພັບໄດ້ນະ, ສາມາດພັບໄດ້ນີ້. ເອົາໂຕໃດກໍພັບໄດ້ນະ. ໂຕນີ້ນ້ຳໜັກກໍເບົາດີນະ, ເຂົ້າປ່າກໍສະບາຍ. ໂຕນີ້ເລົາຍາວ ຍາວນີ້ ເວລາເຮົາຍິງມັນຖືກໄລຍະໄກໜຶ່ງເນາະ, ເລົາສັ້ນນີ້ບໍ່ຢາກຖືກໄກໜຶ່ງ. ສ່ວນໂຕບລັອກຕໍ່ໄປນີ້ເນາະ, ບລັອກໂຕຕໍ່ໄປນີ້ຈະເປັນໂຕ K2. ໂຕນີ້ຈະເປັນ K2 ໂຕນີ້. ຖານໂຕນີ້ເປັນຖານອາລູເນາະ, ຖານອາລູ 0.45 0.45. ກ້ອງໂຕນີ້ກໍເປັນກ້ອງໂຕສະວານນະ, ສະວານເດຍນະ ກ້ອງໂຕນີ້. ຂະໜາດກໍຢູ່ທີ່ 4 ລົບໃຫ້ 16 ຄູນ 44 ເນາະ. ແຈ້ງດີນະ ໂຕນີ້ ກ້ອງໂຕນີ້ຮັບປະກັນນະ. ມັນຈະມີໄຟສີຢູ່ໃນນັ້ນ ມີເສັ້ນສີແດງ ສີຂຽວ ແລ້ວກໍເສັ້ນປົກກະຕິມັນສີດຳເນາະ. ນີ້ ຖານເປັນຖານອາລູເນາະ, ເລົາເປັນເລົາ FX ນະ, ເລົາ FX ຍາວ 50 ເຊັນເນາະ. ໂຕນີ້ແມ່ນເຮົາສາມາດດຶງໄດ້ເນາະ ນີ້ ນີ້ໄດ້ ຄືກັນສາຍຕາເຮົາ ປັບທາງນີ້ ສາມາດຢືນຂຶ້ນຢືນລົງໄດ້ ຕົວນີ້ກໍສາມາດປັບໄດ້ນະ ສາມາດປັບໄດ້. ສ່ວນໝໍ້ຕໍ່ໄປ ອັນນີ້ກໍແມ່ນ ໂອ້ ກິນລົມ MC ເນາະ FXMC FXMC ກ້ອງຕົວນີ້ກໍແມ່ນ ກ້ອງກໍຈະເປັນກ້ອງ ອັນນ່າ ສະແວນເດຍເນາະ ຂະໜາດຄືກັນກັບໂຕ K2 ນີ້ ວາວຈະເປັນໃສ່ວາວປັດນອກແລ້ວຕົວນີ້ນະ ວາວປັດນອກ ອັນຖານຕົວນີ້ເປັນຖານອາລູເນາະ ລາວຍາວ 50 ຄືກັນ ເປັນລາວ FX ຄືກັນເນາະ. ສ່ວນພັບໄທ້ຕົວນີ້ກໍສາມາດດຶງຂຶ້ນດຶງລົງໄດ້ເນາະ ສາມາດພັບໄດ້ຄືກັນເນາະ ພັບໄທ້ຕົວນີ້. ເພາະວ່າລູກຄ້າຜູ້ໃດມັກປ່ຽນເປັນວາວໃສ່ພັນໃສ່ເນາະ ປ່ຽນໃສ່ກໍໄດ້ນີ້ ຫຼືວ່າມັກວາວຕົວນີ້ກໍໃສ່ຕົວນີ້ເລີຍກໍໄດ້ລະ. ແຕ່ MC ແນະນຳໃສ່ວາວຕົວນີ້ມັນຈະແຮງກວ່າຕົວວາວໃສ່ພັນຫັ້ນ. ອັນນີ້ກ້ອງຕົວນີ້ຂັດເນາະ ແຈ້ງຢູ່ກ້ອງຕົວນີ້ ສາມາດພັບໄດ້ນີ້ ພັບໄດ້ນີ້. ອັນຕົວນີ້ເນາະ ມັນຈະເປັນ ອັນນີ້ແມ່ນ Tactical Tactical ຖານ ຕົວນີ້ເປັນຖານຄາບອນເນາະ ກ້ອງເປັນກ້ອງ BSA ນີ້ ຄາບອນກ້ອງ BSA ລາວເປັນລາວ EN8 ເນາະ ຍາວ 50 ເຊັນ ພັບໄທ້ສາມາດພັບໄດ້ຄືກັນເນາະ ນີ້ ເບິ່ງໝໍ້ແລ້ວເນາະ. ຕົວນີ້ເປັນ Tactical ເນາະ Tactical ໃສ່ຖານຄາບອນ ກ້ອງ BSA ເບົາດີຕົວນີ້ ຍາຍິງກໍຖືກດີ ຮັບປະກັນໃຫ້ຕົວນີ້ ຮັບປະກັນລາວໃຫ້ ຖືກດີສຸດຕົວນີ້ ປືນລຸ້ນນີ້ ປະຢັດລົມອີກເນາະ ຕົວນີ້ນະ ປະຢັດລົມຍິງຖືກດີຕົວນີ້. ເອົາ ຜູ້ໃດສົນໃຈລຸ້ນໃດກໍຖາມໄດ້ເນາະ ລູກຄ້າສົນໃຈລຸ້ນໃດກໍສາມາດຖາມໄດ້ ເຮົາມີຄົບຈອດ ແລ້ວກໍມີທັງລູກປືນ ແລ້ວກໍໂຕແວ່ນຈັບຖານເນາະ ຈັບຖານກັບລາວ ຖ້າສົນໃຈກໍສາມາດສັ່ງໄດ້ເນາະ ທາງເຮົາມີພ້ອມສົ່ງໃຫ້.